ພະນະທ່ານນາຍົກລັດຖະມົນຕີ ສອນໄຊ ສີພັນດອນ ໄດ້ເນັ້ນຫຼາຍບັນຫາສຳຄັນຕໍ່ກອງປະຊຸມສະຫຼຸບວຽກງານຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມປະຈຳປີ 2022 ແລະ ທິດທາງແຜນການປີ 2023. ໃນວາລະອັດກອງປະຊຸມ, ທ່ານນາງ ບຸນຄຳ ວໍລະຈິດ ລັດຖະມົນຕີກະຊວງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ລາຍງານຜົນຂອງກອງປະຊຸມດັ່ງກ່າວ, ເຊິ່ງກອງປະຊຸມຄັ້ງນີ້ໄດ້ຄົ້ນຄວ້າລົງເລິກບັນດາຂໍ້ຄົງຄ້າງໃນວຽກງານທີ່ດິນ, ໂດຍສະເພາະການຈັດຕັ້ງປະຕິບັດກົດໝາຍວ່າດ້ວຍທີ່ດິນ, ແຜນແມ່ບົດຈັດສັນທີ່ດິນແຫ່ງຊາດ, ການຮັບຮູ້ສິດນຳໃຊ້ທີ່ດິນຂອງປະຊາຊົນທີ່ອາໄສ ແລະ ທຳການຜະລິດຢູ່ໃນເຂດທີ່ດິນປ່າໄມ້, ການຂຶ້ນທະບຽນອອກໃບຕາດິນ, ການເຊົ່າ ແລະ ສຳປະທານທີ່ດິນ ແລະ ການຫັນເປັນທັນສະໄໝ ເພື່ອຖອດຖອນບົດຮຽນ ແລະ ຊອກຫາວິທີການແກ້ໄຂຮ່ວມກັນ. ໄດ້ຄົ້ນຄວ້າລົງເລິກຫົວຂໍ້ກ່ຽວກັບຜົນການຈັດຕັ້ງປະຕິບັດການຕິດຕາມກວດກາໂຄງການຂຸດຄົ້ນແຮ່ທາດໃນໄລຍະເຮັດທົດລອງ, ເຊິ່ງໄດ້ຕີລາຄາສະພາບການຈັດຕັ້ງປະຕິບັດໂຄງການ, ຜົນກະທົບດ້ານດີ, ດ້ານອ່ອນ, ຂໍ້ສັງເກດ ແລະ ສະເໜີວິທີແກ້ໄຂ. ນອກນີ້ກໍຍັງຮັບຟັງການປະກອບຄຳເຫັນໃນຫົວຂໍ້ຕ່າງໆ ເຊັ່ນ ການເຕີບໂຕສີຂຽວ, ການປັບປຸງບັນຍາກາດການລົງທຶນ ແລະ ການແກ້ໄຂຄວາມຫຍຸ້ງຍາກໃນການດຳເນີນທຸລະກິດ, ຄຸ້ມຄອງສິ່ງແວດລ້ອມໃນໂຄງການພະລັງງານ ແລະ ບໍ່ແຮ່, ການຄຸ້ມຄອງຈັດສັນນ້ຳຂອງບັນດາໂຄງການໄຟຟ້ານ້ຳຕົກ, ການຄຸ້ມຄອງຈັດສັນທີ່ດິນກະສິກຳ ແລະ ດິນປ່າໄມ້. ນອກຈາກນີ້ຍັງໄດ້ຈັບມືເພື່ອຈັດຕັ້ງປະຕິບັດຂໍ້ແຂ່ງຂັນຮາກຊາດ ແລະ ພັດທະນາໃນຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ໂອກາດນີ້ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ກໍໄດ້ຕາງໜ້າໃຫ້ພັກ, ລັດຖະບານ ຍ້ອງຍໍຊົມເຊີຍທີ່ຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ສາມາດປະຕິບັດໄດ້ໃນປີທີ່ຜ່ານມາ, ແຕ່ກໍຍັງມີບາງໜ້າວຽກຈະຕ້ອງໄດ້ເອົາໃຈໃສ່ຕື່ມ, ບາງບັນຫາທີ່ຕິດພັນກັບຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ເປັນຕົ້ນ ເສີມຂະຫຍາຍດ້ານດີ, ນຳເອົາບົດຮຽນທີ່ຖອດຖອນໄດ້ມາເປັນແນວທາງປັບປຸງປະສິດທິພາບໃນການເຄື່ອນໄຫວວຽກງານໃນຕໍ່ໜ້າ. ຕ້ອງດຳເນີນການຕິດຕາມກວດກາການຈັດຕັ້ງປະຕິບັດບັນດານິຕິກຳ, ການປະຕິບັດວຽກງານ, ລວມທັງການປະຕິບັດໜ້າທີ່ວຽກງານຂອງສະມາຊິກພັກ, ພະນັກງານທັງສູນກາງ ແລະ ທ້ອງຖິ່ນ, ໃຫ້ສຶກສາຄົ້ນຄວ້າ ແລະ ນຳໃຊ້ວິທະຍາສາດ, ວິທະຍາການ ແລະ ເຕັກໂນໂລຊີໃໝ່ເຂົ້າໃນຂະແໜງການຂອງຕົນ, ຫັນເປັນທັນສະໄໝ, ແນໃສ່ຍົກສູງສະມັດຖະພາບຂອງວຽກງານໃຫ້ມີຄວາມວ່ອງໄວ, ທັນສະໄໝ, ປະຢັດງົບປະມານ, ໂປ່ງໃສ, ສາມາດກວດສອບໄດ້. ສືບຕໍ່ກໍ່ສ້າງ ແລະ ຍົກລະດັບພະນັກງານໃຫ້ເປັນລະບົບ ແລະ ສອດຄ່ອງກັບເປົ້າໝາຍ, ສ້າງພະນັກງານໃຫ້ເປັນມືອາຊີບ ເພື່ອຮັບປະກັນການເຄື່ອນໄຫວໃນແຕ່ລະດ້ານຢ່າງມີປະສິດທິຜົນ, ສາມາດເຊື່ອມສານກັບສາກົນ, ກວດກາຄືນບັນດາກົດໝາຍ ແລະ ນິຕິກຳໃຕ້ກົດໝາຍຂອງຂະແໜງນີ້ໃຫ້ເໝາະສົມ. ອັນໃດທີ່ເປັນບຸລິມະສິດກໍຕ້ອງຮີບຮ້ອນສ້າງເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງວຽກງານໃນໄລຍະໃໝ່ທີ່ກຳນົດ ແລະ ຈັດຕັ້ງປະຕິບັດແຜນການເຄື່ອນໄຫວວຽກງານຂອງຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ທັງໄລຍະສັ້ນ ແລະ ໄລຍະຍາວ ໂດຍສອດຄ່ອງກັບວິໄສທັດ, ຍຸດທະສາດ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດແຕ່ລະໄລຍະ. ນອກຈາກການເຜີຍແຜ່ແລ້ວ ມັນຕ້ອງໄດ້ການກວດກາຕິດຕາມການປະຕິບັດນິຕິກຳກົດໝາຍ ວ່າມັນເຄັ່ງຄັດເຂັ້ມງວດບໍ່, ມັນກໍພົວພັນກັບເຈົ້າໜ້າທີ່ເນາະ ພະນັກງານ ແລ້ວກໍຄືການນຳຂັ້ນຕ່າງໆ ຕະຫຼອດຮອດພໍ່ແມ່ພີ່ນ້ອງປະຊາຊົນພົນລະເມືອງທຸກຄົນ ຕ້ອງໄດ້ພ້ອມກັນປະຕິບັດ. ຜ່ານມານີ້ສ່ວນຫຼາຍເຫັນບັນຫາແລ້ວມັນທ້ວງກັນ ແຕ່ບໍ່ໄດ້ແກ້ໄຂເນາະ, ອັນນີ້ກໍເປັນຈຸດໜຶ່ງທີ່ຕ້ອງໄດ້ເອົາໃຈໃສ່. ອັນທີສອງນີ້ກໍຍັງມີຫາງສຽງ ແລະ ປາກົດການຫຍໍ້ທໍ້ຕໍ່ພະນັກງານລັດຖະກອນທີ່ເຮັດວຽກຢູ່ໃນຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ໂດຍສະເພາະແມ່ນຂະແໜງທີ່ດິນເນາະ. ເພາະຜ່ານມານີ້ມັນກໍມີອັນສັບສົນ, ດິນຕອນໜຶ່ງແຕ່ມີເອກະສານຫຼາຍເນາະ, ຄືໂດຍສະເພາະແມ່ນເອກະສານດິນທີ່ໄປຄ້ຳທະນາຄານແລ້ວເນາະ, ແຕ່ວ່າດິນເອົາໄປຊວດຈ້ຳ ເອົາເງິນສິນເຊື່ອນອກລະບົບຢູ່ທາງນອກກໍມີ. ບັດມີບັນຫາຮ້ອງຟ້ອງກັນມາແລ້ວ ຈຶ່ງວ່າແມ່ນມີສອງເອກະສານ ສາມເອກະສານ. ແລະ ນອກຈາກນັ້ນກໍແມ່ນການອອກໃບຕາດິນທີ່ບໍ່ຖືກຕ້ອງນີ້ແຫຼະ. ສ່ວນຫຼາຍສັງຄົມເຂົາເຈົ້າວ່າມີໃບຕາດິນຂອບຄຳແລ້ວແມ່ນຖືກກົດໝາຍໝົດ, ແຕ່ວ່າຄັນເວົ້າເລື່ອງນິຕິກຳອະມັນຖືກ, ແຕ່ຂະບວນອອກນິຕິກຳມັນບໍ່ຖືກ. ເພາະມີບາງອັນນີ້ ພວກເຮົາໄດ້ກຳນົດເປັນເຂດຂອງດິນລັດເນາະ ແຕ່ວ່າມີຄົນສວຍໂອກາດໄປຢູ່ເນາະ ຈັບຈອງ ແລ້ວກະສະເໜີອົງການຂອງພວກເຮົານີ້ໄປອອກໃບຕາດິນໃຫ້ເນາະ. ພ້ອມນັ້ນ, ຂະແໜງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ກໍຕ້ອງໄດ້ເອົາໃຈໃສ່ຕິດຕາມ ແລະ ປະເມີນຜົນການຈັດຕັ້ງປະຕິບັດ ເພື່ອຮັບປະກັນການຈັດຕັ້ງປະຕິບັດຢ່າງມີປະສິດທິຜົນ, ເອົາໃຈໃສ່ຕິດຕາມກວດກາໂຄງການເຊົ່າສຳປະທານທີ່ດິນຂອງລັດ, ໂດຍສະເພາະການຫັນການຄຸ້ມຄອງໂຄງການເຊົ່າສຳປະທານທີ່ດິນຂອງລັດເປັນທັນສະໄໝ ດ້ວຍການກວດກາຄືນຂອບເຂດເນື້ອທີ່ດິນຂອງໂຄງການເຊົ່າສຳປະທານ ແລະ ດຳເນີນການສຳຫຼວດວັດແທກເນື້ອທີ່ດິນຄືນເປັນທັນສະໄໝ ເພື່ອສາມາດກວດກາເນື້ອທີ່ດິນແຕ່ລະໂຄງການໄດ້ງ່າຍ ແລະ ສອດຄ່ອງກັບແຜນຈັດສັນທີ່ດິນ, ຄຸ້ມຄອງຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມແບບຮອບດ້ານ, ເອົາໃຈໃສ່ປະຕິບັດເປົ້າໝາຍຂອງແຜນພັດທະນາເສດຖະກິດສັງຄົມ, ໂດຍສະເພາະເປົ້າໝາຍທີ 4 ຄືການປົກປັກຮັກສາສິ່ງແວດລ້ອມໃຫ້ມີຄວາມສົມດຸນ ແລະ ຫຼຸດຜ່ອນຄວາມສ່ຽງຈາກໄພພິບັດທຳມະຊາດຕ່າງໆ ໃຫ້ເປັນຮູບປະທຳ, ໂດຍໃຫ້ມີໂຕຊີ້ບອກທີ່ຊັດເຈນ ແລະ ເຫັນໄດ້ການປ່ຽນແປງທີ່ມີທ່າກ້າວເປັນລຳດັບ, ປັບປຸງຂອດຂັ້ນການພິຈາລະນາອອກໃບຢັ້ງຢືນກ່ຽວກັບສິ່ງແວດລ້ອມໃຫ້ມີຄວາມວ່ອງໄວ, ເອົາໃຈໃສ່ແກ້ໄຂບັນຫາຂໍ້ຂັດແຍ່ງທາງດ້ານທີ່ດິນ, ການອອກໃບຕາດິນຊັກຊ້າ, ຊ້ຳຊ້ອນ, ການນຳໃຊ້ທີ່ດິນແຕ່ລະປະເພດ, ການຕິດຕາມກວດກາໂຄງການແຮ່ທົດລອງ ແລະ ໂຄງການຂຸດຄົ້ນແຮ່ທາດ. ພ້ອມກັນນັ້ນກໍໃຫ້ປະເມີນຕີລາຄາບັນດາຜົນກະທົບຕໍ່ສິ່ງແວດລ້ອມ ແລະ ສັງຄົມທີ່ເກີດຈາກກິດຈະກຳຕ່າງໆ, ກຳນົດມາດຕະການແກ້ໄຂໃຫ້ທັນກັບສະພາບການ, ຊຸກຍູ້ການສ້າງຕົວເມືອງສີຂຽວ, ສະອາດ, ງາມຕາ ແລະ ການສ້າງຕົວເມືອງຍືນຍົງໃຫ້ເປັນຮູບປະທຳຫຼາຍຂຶ້ນກວ່າເກົ່າ.